ຂ້ອຍເຫັນເຂົາເຈົ້າເຮັດໝາກສີດາໃສ່ບ້ວຍນະທຸກຄົນ ເປັນຕາແຊບແຮງຂະໜາດ. ມື້ນີ້ກໍເລີຍຊິລອງເກັບໝາກສີດາມາໃສ່ບ້ວຍເບິ່ງ ບໍ່ຮູ້ວ່າມັນຊິເປັນ ແລະມັນກະຊິແຊບບໍ່ເນາະທຸກຄົນ. ໃນເມື່ອໝາກສີດາກໍມີແລ້ວ ຕ້ອງລອງເບິ່ງຈັກຄັ້ງວ່າລົດຊາດມັນຊິເປັນແບບໃດ. ຄືເຄີຍແຕ່ຊື້ກິນທີ່ມັນເປັນສີຂຽວໆນະທຸກຄົນ ຍັງບໍ່ເຄີຍດອງກິນຈັກເທື່ອເລີຍ. ໃຜຢາກຮູ້ສູດໝາກສີດາໃສ່ບ້ວຍກໍຕາມຂ້ອຍມາເລີຍເດີທຸກຄົນ. ຕາມທີ່ໄປເບິ່ງສູດມາກໍຄືເກັບໝາກສີດາພໍດີເຫີມໆເດີ ບໍ່ຕ້ອງເກັບໝາກສີດາສຸກຫຼາຍ ເພາະວ່າຖ້າເກັບໝາກສີດາສຸກຫຼາຍ ເວລາທີ່ເຮົາເອົາໄປດອງມັນຈະບໍ່ກອບ. ເບິ່ງຕາມສູດອີກເດ້ຫາທຸກຄົນ ເພາະວ່າບໍ່ເຄີຍເຮັດຈັກເທື່ອເລີຍ. ສີດາຢູ່ສວນກໍເບິດແລ້ວເດີທຸກຄົນ. ຮອບນີ້ກໍຄືເປັນຮອບສຸດທ້າຍແລ້ວ ກໍຄືຖ້າຫໍ່ອີກຮອບໜຶ່ງ ອີກປະມານເດືອນກວ່າພຸ້ນແຫຼະຈະໄດ້ຫໍ່ອີກເທື່ອໜຶ່ງ ເພາະວ່າມັນຈະມີເປັນຮອບເປັນຮອບເນາະ. ຖ້າເອົາໝາກເລື້ອຍໆນີ້ກໍຄືບໍ່ໄດ້ເລີຍ ເພາະວ່າຕົ້ນໝາກສີດານະຍັງນ້ອຍຢູ່ ຖ້າເອົາໝາກໄວ້ຫຼາຍກໍຢ້ານຕົ້ນມັນໂຊມ. ໝາກສີດາປູກກໍຍັງບໍ່ຮອດປີຊ້ຳເນາະທຸກຄົນ ຖ້າເອົາລູກໄວ້ຫຼາຍນີ້ມັນກໍຈະບໍ່ຄ່ອຍດີຕໍ່ຕົ້ນ. ເວລາເກັບໝາກສີດານີ້ຮູ້ສຶກວ່າເພີນດີຂະໜາດເລີຍ ແບບມັນເກັບມ່ວນຫັ້ນນະທຸກຄົນ. ແຕ່ວ່າເສຍດາຍທີ່ໝາກສີດາຢູ່ສວນຫັ້ນນະ ມັນບໍ່ຄ່ອຍເປັນຫຼາຍປານໃດ. ຕອນຫໍ່ກໍຊິເປັນຄ້ານໆນະ ຕອນເກັບນີ້ເພີນແຮງຂະໜາດເລີຍ. ເປັນຄືກັນແນ່ເນາະທຸກຄົນ. ເກັບໝາກສີດາຄາວດຽວກໍໄດ້ເຕັມກະຕ່າແລ້ວທຸກຄົນ ແລ້ວກໍເອົາມາເຮືອນເລີຍ. ຂັ້ນຕອນແລກກໍຄືລ້າງທຳຄວາມສະອາດກ່ອນເນາະ ເພາະວ່າມັນຈະມີພວກແມງໄມ້ຫັ້ນນະ ເຂົ້າໄປຢູ່ໃນໝາກສີດາເນາະ ກໍເລີຍຕ້ອງໄດ້ລ້າງທຳຄວາມສະອາດດີໆ ກ່ອນຊິເອົາໄປປອກເປືອກອີກເທື່ອໜຶ່ງ. ຄືຂ້ອຍຈະລ້າງໄປປະມານສອງສາມນ້ຳພຸ້ນແຫຼະທຸກຄົນ. ຫຼັງຈາກທີ່ລ້າງນ້ຳແລ້ວ ແລ້ວກໍຊິເອົາມາປອກເປືອກອອກເນາະ. ນີ້ແຫຼະທຸກຄົນ ຂໍ້ດີຂອງການເຮັດໝາກສີດາໃສ່ບ້ວຍ ກໍຄືໝາກສີດາທີ່ມັນບໍ່ງາມຫັ້ນນະ ເຮົາສາມາດເອົາມາດອງໄດ້ ເພາະວ່າເປືອກທາງນອກມັນຊິບໍ່ງາມ ແຕ່ພໍເຮົາປອກເປືອກແບບນີ້ແລ້ວ ເຮົາກໍສາມາດເອົາໄປດອງ ແລ້ວກໍເຮັດໃຫ້ໝາກສີດານະງາມ ແລ້ວກໍເປັນຕາກິນຂຶ້ນຫຼາຍກວ່າເກົ່າເນາະ. ໝາກສີດາຢູ່ສວນຫັ້ນນະ ຈະເປັນໝາກສີດາທີ່ປອດສານເຄມີເດີ ໝາກມັນກໍເລີຍຈະບໍ່ຄ່ອຍງາມປານໃດ ແລ້ວກໍເປັນມືໃໝ່ນຳເນາະທຸກຄົນ ຍັງບໍ່ຮູ້ຈັກວິທີຮັກສາຫຼາຍປານໃດ. ເຫັນວິດີໂອເຂົາເຈົ້າມາ ເຂົາເຈົ້າບອກວ່າຖ້າຢາກໄດ້ໝາກສີດາງາມໆຫັ້ນນະ ຕ້ອງຫໍ່ຕັ້ງແຕ່ໝາກມັນຍັງນ້ອຍໆເນາະທຸກຄົນ. ແຕ່ວ່າຢູ່ສວນຈະຫໍ່ຊ້າໄປໜ້ອຍໜຶ່ງຫັ້ນນະ ກໍເລີຍເຮັດໃຫ້ເປືອກທາງນອກມັນບໍ່ຄ່ອຍງາມປານໃດເລີຍ. ເຖິງເປືອກທາງນອກມັນຈະບໍ່ງາມ ແຕ່ວ່າລົດຊາດນີ້ແຊບອີ່ຫຼີທຸກຄົນເອີຍ. ຢາກໃຫ້ທຸກຄົນໄດ້ຊີມເບິ່ງນຳກັນເລີຍ. ຫຼັງຈາກທີ່ປອກເປືອກແລ້ວກໍຊິເອົາມາຜ່າເຄິ່ງ ແລ້ວກໍຂ້ວນໃຈມັນອອກແບບນີ້ແຫຼະເນາະທຸກຄົນ. ນີ້ແກະມາຮອດຂັ້ນຕອນນີ້ກໍເປັນຕາກິນແລ້ວສຳລັບໝາກສີດາຂ້ອຍຫັ້ນນະ. ຊິປະທາງຂ້າງມັນອອກເນາະ ກໍຄືຈະຕັດແຕ່ງໃຫ້ມັນງາມໆ. ເວລາທີ່ຂ້ອຍກິນໝາກສີດາຫັ້ນນະ ຂ້ອຍຈະບໍ່ຄ່ອຍມັກກິນໃຈມັນແບບນີ້ເດ້. ສ່ວນຫຼາຍກໍຈະກິນແຕ່ແບບທາງນອກມັນນີ້ນະ. ມີໃຜເປັນຄືຂ້ອຍແດ່ບໍ່? ບ່ອນໃດທີ່ມັນມີຕຳໜິ ແລ້ວກໍບ່ອນໃດທີ່ມັນບໍ່ງາມ ແລ້ວກໍຈະຕັດອອກເລີຍເດີທຸກຄົນ. ເບິ່ງງາມບໍ່? ຈາກທີ່ເອົາໃຈແລ້ວກໍຜ່າແບບນີ້ ແລ້ວກໍຊິມາຕັດຕອນແບບຕາມຄວາມພໍໃຈຂອງເຮົາເລີຍທຸກຄົນ. ຂ້ອຍກະຊິເຮັດຕອນປະມານນີ້ເລີຍ. ແລ້ວຂ້ອຍກະຊິເອົາໄປລ້າງນ້ຳເກືອເດີທຸກຄົນ. ລ້າງນ້ຳເກືອເພື່ອຈະບໍ່ໃຫ້ຜິວມັນດຳ. ກໍຈະແຊ່ໄວ້ປະມານ 2-3 ນາທີນີ້ແຫຼະ ແລ້ວກໍມາແຊ່ບ້ວຍກັນເລີຍ. ບ້ວຍທີ່ຂ້ອຍແຊ່ກໍຈະເປັນບ້ວຍຫວານກັບບ້ວຍເຄັມເດີ. ໝາກສີດາຂ້ອຍປະມານຫ້າຫົກໝາກນີ້ແຫຼະ ໃສ່ບ້ວຍລົງໄປສອງຖົງເນາະທຸກຄົນ. ຄືຈະເປັນບ້ວຍຫວານຖົງໜຶ່ງ ແລ້ວກໍບ້ວຍເຄັມຖົງໜຶ່ງ. ຄືຂ້ອຍຈະແບ່ງເຮັດສອງສູດເດີທຸກຄົນ. ສູດແລກກໍຄືຈະໃສ່ນ້ຳລະລາຍ. ວິທີງ່າຍໆ ຄືເຕີມນ້ຳລົງໄປໃຫ້ຖ້ວມໝາກສີດາເນາະ ແລ້ວກໍຕື່ມບ້ວຍລົງໄປປະມານສີ່ຫ້າແກ່ນນີ້ແຫຼະ. ຄືຂ້ອຍກະກະເອົາເລີຍເນາະ ເພາະວ່າເບິ່ງເຂົາເຈົ້າອີກເທື່ອໜຶ່ງຫັ້ນນະ. ຫຼັງຈາກທີ່ຕື່ມນ້ຳໃຫ້ຖ້ວມໝາກສີດາແລ້ວ ກໍຊິຄົນທຸກຢ່າງໃຫ້ມັນເຂົ້າກັນເລີຍ. ຂ້ອຍລອງເບິ່ງເນາະທຸກຄົນ ໝາກສີດາໝາກໜຶ່ງກໍຄືບໍ່ໄດ້ຜ່າເລີຍ. ຫຼັງຈາກທີ່ຄົນທຸກຢ່າງໃຫ້ເຂົ້າກັນແລ້ວ ຂ້ອຍກໍຊິເກັບໃສ່ຂວດແບບນີ້ເນາະທຸກຄົນ. ແລ້ວກໍເທນ້ຳບ້ວຍລົງໄປແບບນີ້ເລີຍເນາະທຸກຄົນ. ຮູ້ສຶກວ່ານ້ຳມັນບໍ່ເຕັມຫັ້ນນະ ກໍເລີຍເພີ່ມນ້ຳລົງໄປອີກໜ້ອຍໜຶ່ງໃຫ້ມັນເຕັມເລີຍ. ແລ້ວຂ້ອຍກໍມາດອງເປັນຂວດທີສອງເນາະທຸກຄົນ. ຂວດນີ້ຂ້ອຍຈະໃສ່ເປັນນ້ຳໂຊດາເດີ ເພາະວ່າໄດ້ຍິນເຂົາເວົ້າວ່າຖ້າໃສ່ນ້ຳໂຊດານີ້ມັນຈະກອບກວ່າເຮົາໃສ່ນ້ຳປົກກະຕິ. ກໍຄືເປັນເທື່ອແລກຄືກັນເນາະ ເຂົາເວົ້າແນວໃດກໍຕ້ອງລອງເບິດທຸກຢ່າງເລີຍແຫຼະ. ຫຼັງຈາກທີ່ໃສ່ຂວດແບບນີ້ແລ້ວ ເຮົາກໍຊິເອົາໄປແຊ່ໃສ່ຕູ້ເຢັນໄວ້ປະມານ 1 ຫາ 2 ຄືນເດີທຸກຄົນ. ດຽວມື້ໜ້າຈະມາອັບເດດໃຫ້ເບິ່ງເດີທຸກຄົນ ວ່າລົດຊາດມັນຊິເປັນແນວໃດ. ສຳລັບວິດີໂອນີ້ກໍຂໍຕົວລາໄປກ່ອນເດີ.